ສະບາຍດີ ມື້ນີ້ຫຼັງຈາກທີ່ເຮົາເລີກງານມາແລ້ວ ເຮົາກໍຊິພາກັນມາລອຍກະທົງ. ໄດ້ຂ່າວວ່າລອຍກະທົງ ກໍເລີຍຊິພາກັນມາລອຍກະທົງເດ້ມື້ນີ້. ຫຼັງຈາກເລີກງານ 3 ທຸ່ມກວ່າໆແລ້ວ ເຮົາກໍຊິພາກັນແລ່ນມາເດ້ບັດນີ້. ບ່ອນເຮົາເຮັດງານມັນກໍຊິບໍ່ໄກກັນປານໃດ ກໍເລີຍພາກັນຍ່າງມາບັດນີ້. ພໍແຕ່ມາຮອດແລ້ວ ເຮົາກໍພາກັນມາຊື້ກະທົງເນາະ 50 ບາດ. ບອກເລີຍວ່າບັນຍາກາດມັນກໍຊິງຽບໆແດ່ແລ້ວ ເພາະວ່າມັນກໍເລີຍເວລາມາຫຼາຍຊົ່ວໂມງເຕີບແລ້ວ ເຂົາກໍຊິກັບກັນໝົດແລ້ວ ແຕ່ເຮົາກໍຍັງມາຢູ່. ເຮັດຈັ່ງໃດໄດ້ ແນວໃຈມັກມື້ດຽວນີ້ເດ້ວ່າຊັ້ນ. ຄັ້ງແລກເລີຍທີ່ມາໄທ ແລ້ວກໍໄດ້ມາລອຍກະທົງ. ໂອ້ຍໆ ຂ້ອຍຢາກບອກຄົນທາງໜ້າຢູ່ ບໍ່ກອດກໍໄດ້ ເພາະວ່າມັນບໍ່ເສຍດອກ. ມາລອຍກະທົງຍັງກອດກັນ ຢ້ານແຕ່ເສຍເວີຍເຮີ້ຍ. ຢູ່ນີ້ກໍເປັນຄັ້ງແລກໃນຊີວິດເລີຍທີ່ມາລອຍກະທົງຢູ່ປະເທດໄທ. ຫຼາຍໆຄົນກໍອາດຊິຮູ້ຈັກຈຸດນີ້ ກໍຄືວັດຄຸນຍິງສົມຈີນ ຕຳບົນຄອງໜຶ່ງ ອຳເພີຄອງຫຼວງ ຈັງຫວັດປະທຸມທານີ ປະເທດໄທ ແລະ ຫຼາຍໆຄົນໃນພື້ນທີ່ກໍອາດຊິຮູ້ຈັກ ແລະ ເຂົ້າມາກາບໄຫວ້ສັກກາລະບູຊາຂໍພອນນຳເພິ່ນ. ວັດນີ້ກໍຊິຕັ້ງຢູ່ຂ້າງຖະໜົນໃຫຍ່ເລີຍ. ດ້ານຫຼັງຂອງວັດກໍຊິມີຄອງເຮັດໃຫ້ເຮົາສາມາດລອຍກະທົງ. ທຸກຄົນ ທຸກຄົນ ທຸກຄົນເຫັນຫຍັງບໍ່ມື້ນີ້? ຂ້ອຍເຫັນແລ້ວຂ້ອຍຍັງຕົກໃຈ. ໂອ້ຍ ຂ້ອຍວ່າມັນບໍ່ໜາວບໍ່ເດ້ວ່າຊັ້ນເອີຍ. ສຳລັບມື້ນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ເຮົາຢາກມາບອກວ່າເຮົາມາລອຍກະທົງກັບໝູ່ເດີ ເຮົາບໍ່ໄດ້ມາກັບຜູ້ສາວ. ສຳລັບຜູ້ໃດໄປກໍຝາກເມັ້ນມາແດ່ ຝາກບອກບັນຍາກາດວ່າມ່ວນບໍ່ ຫຼືບໍ່ມ່ວນ. ສຳລັບເຮົາມື້ນີ້ເຮົາບອກເລີຍວ່າມ່ວນແຮງເນາະ ທີ່ໄດ້ມາລອຍກະທົງ ດີໃຈແຮງໆ. ພໍແຕ່ລອຍເສັດແລ້ວ ຈາກນັ້ນເຮົາກໍພາກັນກັບຫ້ອງ.